ເອົາ ແນວນີ້ແຫຼະພີ່ນ້ອງເອີຍເນາະ ຊິວ່າແນວໃດ. ສະບາຍດີເດີພີ່ນ້ອງເດີ ວ່າຊິຊື້ໝາກແຕງໄປຝາກເພິ່ນເນາະ. ຕົວນີ້ສີ່ໝາກ 50 ນີ້ສອງຖົງ 50. ເຊັນໄດ້ບໍ່? ເຊັນກໍເຊັນ. ຄືເວົ້າຄ່ອຍແທ້ ເຊັນ. ເຊັນ ຮະ ເຊັນກໍໄດ້ ເຊັນກໍໄດ້ ເຊັນກໍໄດ້. ຄືດີ ຂຶ້ນມາລົດ. ອັນນີ້ກໍເອົາເນາະ. ບໍ່ ດຽວມັນບໍ່ມີເງິນ ຊິວ່າມາເຊັນນີ້. ຄືໝົດຫັ້ນແຫຼະ. ອ້າວ ໃຜຊິໄປເຊື່ອບໍ່ ຄົນອັນນີ້ບໍ່ມີເງິນ ຄົນມີເງິນຫຼາຍ. ມາ ມາ ມັນຊິເປັນແນວນີ້ ເພິ່ນເວົ້ານະ ຄົນເງິນຫຼາຍແທ້ໆ. ອັນນີ້ສີ່ໝາກ 50. ບໍ່ ເອົາທຳມະດານີ້ກໍໄດ້ນະນີ້. ເອົາທຳມະດານີ້ ເອົາແຕ່ສອງ ເອົາແຕ່ສີ່ຖົງນີ້. ເອົາທຳມະດານີ້ແຫຼະ. ເອົາ ຄືເນົ່າແທ້. ບໍ່ ມັນສຸກນະ ມັນສຸກ ຄັນໂຕມັນແຂງແລ້ວມັນຍັງບໍ່ທັນສຸກຄັກ. ແນວໃດ ສາຂາແນວໃດນີ້? ສອງຖົງ 50 ຍັງ ເອົາຊ່ຳນີ້ແຫຼະ ມັນບໍ່ມີເງິນ. ເອົາອີ່ຫຼີ. ໃຜຊິໄປເຊື່ອວ່າຄົນບໍ່ມີເງິນ. ຄົນອັນນີ້ແຫຼະແຮ່ງເງິນຫຼາຍ ຢ່າປະຢັດ ຢ່າປະຢັດ. ໂອ້ຍ ເງິນຄຳໄຫຼມາພຸ້ນ ທາງໃຕ້ທາງເໜືອໄຫຼມາໃສ່ເບິດເງິນຫາ. ຊິເວົ້າແນວໃດ ຮອດເມືອງນອກ ເມືອງນອກ ໂອ້ ຍັງວ່າບໍ່ມີເງິນ. ຢ່າໄປເວົ້າຮຽນເວົ້າແມ່ວ່າບໍ່ມີເງິນຫັ້ນ. ຄະລັງເພິ່ນເວົ້າຫາມີເງິນຫາ ເກີດເປັນຄົນໃຫ້ມີເງິນໝົດທຸກຢ່າງ. ຢ່າເວົ້າ ໂອ້ຍ ບໍ່ມີເງິນ ຊີວິດເຮົາມັນຕົກຕ່ຳ ຄັນວ່າບໍ່ມີເງິນ ເຊື່ອບໍ່? ມັນຕົກແລ້ວຕອນນີ້. ບໍ່ ບໍ່ໄດ້ຕົກ ມັນຕ້ອງຍົງຂຶ້ນສູງໆ. ຍັງບໍ່ ຕົກຕ່ຳ ບໍ່ຍອມອີກ. ສູງໂລດ ໜ້ອຍກະເງິນ ຫຼາຍກະເງິນ. ບໍ່ໃຫ້ເວົ້າວ່າບໍ່ມີເງິນ ບໍ່ເວົ້າ ມັນຄະລຳ. ເອົາ ມັນບໍ່ມີ ຊິເວົ້າໄດ້ຊະ. ເວົ້າ ອັນນີ້ກໍໄດ້ ມີບໍ່ຫຼາຍ. ເອົາ ເວົ້າແບບນັ້ນ ມີບໍ່ຫຼາຍ. ເອົາ ມີ ເພື່ອນເວົ້າວ່າ ໂອ້ຍ ບໍ່ມີເງິນ ຢ່າໄປສ້າງເວົ້າ. ເອົາ ຊື້ ໄດ້ດີບໍ່ດຽວນີ້? ຊື້ໝາກໜຶ່ງໄດ້ບໍ່? ມີບໍ່ຫຼາຍ. ໂອ້ຍ ໝາກໜຶ່ງກໍເອົາ ຄັນຊິໃຈດຳອຳມະຫິດແທ້ກໍໄດ້. ເອົາ ມັນບໍ່ມີ ເຮັດຈັ່ງໃດມັນບໍ່ມີ. ກະໃນນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ບໍ່ມີກໍບໍ່ໄດ້ເຊື່ອກັນໄດ໋ວ່າບໍ່ມີ ບໍ່ມີ. ແສນໜຶ່ງນີ້ແຫຼະ. ເອົາ ຊ່ອຍແສນ. ຊ່ອຍກວ່ານີ້ບໍ່ໄດ້ອີກບໍ່? ມັນບໍ່ມີ ເຮັດໄດ້ກັນນີ້ແຫຼະກະ. ບໍ່ເອົາບໍ່? ຮະ ມັນບໍ່ມີ ບໍ່ມີເງິນມີຄຳນີ້ແຫຼະ. ຖົງເທົ່າໃດ? ຖົງເທົ່າໃດ? ສາມຖົງ 50. ມາ ມາ ມາ. ໂອ້ຍ ຢ່າເວົ້າວ່າບໍ່ມີເງິນຄະລ່ອຍຄະລຳລູກເອີຍ ຢ່າເວົ້າບໍ່ມີເງິນຄະລ່ອຍຄະລຳໄດ້ ເວົ້າບໍ່ມີເງິນຫາ. ລໍໃຫ້ຕາຍກັນບໍ່ໃຫ້ເຊື່ອ. ຈະສ້າງເວົ້າບໍ່ມີເງິນ ເຂົາສາໝົດ ເມືອງລາວອັນນີ້ ບ່າວເຕັງທອງມີເງິນແທ້ໆ ໄປຊ່ວຍເຫຼືອຢູ່ຫັ້ນຢູ່ນີ້. ໂອ້ຍ ຫັ້ນແຫຼະ ແຕ່ເຂົາສາກັບຄວາມຈິງນະ ມັນຕ່າງກັນ. ບໍ່ໄດ້ຕ່າງ ຄືກັນ. ໄປຊ່ອຍກໍບໍ່ແມ່ນເງິນເຮົາ. ບໍ່ແມ່ນເງິນເຈົ້າ ແຕ່ເງິນຄົນອື່ນ. ໂດຍ. ແຕ່ຫາກໄດ້ ກໍຊິບໍ່ໄດ້ບໍ່ນ້ຳມັນລົດ? ໄດ້ກໍນ້ຳມັນລົດຫັ້ນແລ້ວຫັ້ນ. ໂອ້ຍ ຕ້ອງມີເນື້ອເຍື່ອ ມັນເວົ້າ. ເຕີມແຕ່ນ້ຳມັນລົດນັ້ນ ບັດຊິແລ້ວ ບັດຊິມາຊື້ມັນເບິດແລ້ວ. ອໍ ມັນຕ້ອງມີປີດປາຍປ້າ ຄົນຫຼົງຫຼາຍນີ້. ປີດປາຍຕ້ອງມີຢູ່ແລ້ວ. ໄປ ໄປເອົາຂຶ້ນລົດໄປ. ໄປ. ໂອ້ຍເນາະ ເພື່ອຊິໄດ້ເງິນ 150,000 ນີ້ກໍປຸບໆ ປາກຈົນແຕກ. ເວົ້າໃໝ່ເດີ ເວົ້າໃໝ່ເດີ ເປັນຫຍັງເກາະ? ເພື່ອຊິໄດ້ເງິນ 150,000 ປຸບປວກປາກຈົນ ຈົນປຸບປວກປາກ ກໍຄືນ້ຳລາຍຈົນປຸມປາກ ປຸມປາກ. 150,000 ພຸ້ນລະ ຂ້ອຍຊິອອກແລ້ວແຫຼະນີ້ ຖ້າເບິ່ງເດີ. ເຫັນແລ້ວແຫຼະ. ມັນກໍອອກຫັ້ນແຫຼະ. ເຫັນຕົວເອງແລ້ວແຫຼະ. ເຫັນຢູ່ບໍ່? ແຕ່ເກົ່າກໍເຫັນຢູ່ບໍ່? ໄປຊື້ອັນນ່າ ອັນນັ້ນອີ່ເຂົາອີ່ຫຼ້າຫັ້ນກໍເຫັນແລ້ວ ເຫັນອີກ. ອ້າວ ຊ່ວຍວ່າ ເອົາໄປເອົາມາຄົນ ໂຕຈົນຊິໝົດຍັງບໍ່ຮູ້ວ່າ ເນາະ. ໂພດໂພ. ໂອ້ ໂພດໂພເດ້ອັນນີ້. ຂອບອົກຂອບໃຈ. ໂດຍ. ຂອບອົກຂອບໃຈຫຼາຍໆ. ເທົ່າໃດ? ອັນນີ້ສາມໝາກ 50 ອັນນີ້ເດ້ ອັນນີ້ສີ່ໝາກ 50 ທາງໃນຍັງບໍ່ໄດ້ຄັດ ມັນມີສອງໝາກ 50 ກໍມີທາງໃນ ເພາະວ່າຍັງບໍ່ໄດ້ຄັດ. ພີ່ນ້ອງເອີຍເນາະ ໄປ ມີແຕ່ແນວນັ້ນແຫຼະ ມາຊື້ໝາກແຕງຊີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກະ ເຮົາເວົ້າວ່າບໍ່ມີເງິນ ເພິ່ນກໍບໍ່ເຊື່ອດອກ. ເພິ່ນຊິວ່າຈັ່ງໃດ ຄືຊຸມື້ນີ້ຊ່ອງເຮົາໂດນປິດກັ້ນນະ ນີ້ກະບໍ່ຮູ້ດອກ ກະເຮົາໄປໃສມາໃສ ເຮົາກໍຕ້ອງ ເພິ່ນກໍຕ້ອງໃຫ້ຊື້ຊ່ອຍຄືເກົ່າ ແບບເກົ່າ ພີ່ນ້ອງເນາະ. ມີບໍ່ມີກໍບໍ່ຈັກ ກໍແບບນີ້ແຫຼະ. ເຮົາກໍນັ້ນແຫຼະ ທີ່ບໍ່ຕຽງຄິດໜັກກໍເພາະເຫດນີ້ແຫຼະ ແຕ່ເຮົາກໍຕ້ອງໄດ້ຈຳເປັນໄປຊື້ ໄປຝາກພີ່ຝາກນ້ອງ ໄປຝາກເຂົາ ບໍ່ຊື້ກໍຈັກຊິເຮັດຈັ່ງໃດ. ເນາະ ເຮົາກໍຕ້ອງມີແນວໄປຝາກໄປຕ້ອນນັ້ນແຫຼະ ມັນກໍຕ້ອງໄດ້ຊື້ເນາະ ພີ່ນ້ອງເນາະ. ໄປ ມີແຕ່ຊິເດີນທາງຕໍ່ ພີ່ນ້ອງເອີຍ. ບັດນີ້ກໍຊື້ໝາກແຕງໄປ ອັນເດ້ ໝານນະເດ້ເນາະ ພາແວະກໍໝານແລ້ວ ພີ່ນ້ອງເນາະ. ພໍໄດ້ໝາກແຕງບ້ານກາງໂພສີ ແຕ່ກ່ອນນີ້ກໍມີໝາກມູ ແລ້ວກໍຮອບນີ້ກໍໝາກແຕງ ພີ່ນ້ອງ. ແຕ່ວ່າເຮົາກໍຊິແວະແຕ່ຮ້ານດຽວນີ້ພໍແຫຼະ ບໍ່ກ້າໄປຫຼາຍຮ້ານ ຫຼາຍຮ້ານແຮງຫຼາຍຮ້ານ ພີ່ນ້ອງເອີຍເນາະ. ຈັກຊິວ່າແນວໃດ ໝາກໃຫຍ່ໆ ອັນເດ້ ເທົ່າໃດເອື້ອຍ? ນີ້ສອງໝາກ 50. ຕົວໃດສາມໝາກ 50? ອັນນີ້ສາມໝາກ 50. ອັນນີ້ບໍ່? ອັນນີ້ຕ່າງຫາກ ອັນນີ້ເນາະ. ເອົາວ່າມື້ອື່ນມື້ໜຶ່ງນະ ອັນນີ້ສາມໝາກ 50 ພັນ ມັນແພງແຫຼະ ພີ່ນ້ອງເນາະ. ແຕ່ເກົ່າກໍບໍ່ໄດ້ອັນນັ້ນປານໃດ. ຄົນກໍຫຼາຍຫຼາຍ. ບໍ່ມີໄດ້ QR QR QE ຄົນບູຮານໄດ້ QR QE ເຮົາບໍ່ມີ QE ກໍມີ. ມີແຕ່ຄົນບູຮານໄດ້ ຄັນບໍ່ພົກເງິນມາໄດ້ເປັນແລ້ວ. ສາມໝາກຫ້າກໍບໍ່ໄດ້ບໍ່ ຊິຊ່ອຍໄປ ຊ່ອຍນຳກັນມາຕະຫຼອດດ້ວຍກັນ. ໝາກພໍ່ໝາກແມ່ມັນກໍບໍ່ໄດ້ທັງໝົດແຫຼະເນາະ. ໄດ້ຊ່ຳໃດ? ຊ່ຳນີ້ບໍ່? ຊ່ຳນັ້ນ ແລ້ວກໍຫຼຸດລົງແດ່ໜ້ອຍໜຶ່ງ. ມີຫຼຸດລົງແດ່ໜ້ອຍໜຶ່ງ. ຊ່ຳນີ້ບໍ່? ເອົາຖົງດຽວບໍ່ນາງ 20 25 45 ຍັງອີກ 5,000 ໜຶ່ງ. ໂອ້ ເອົາໃສ່ເລີຍ ໜຶ່ງເປັນ 50. ຫາຕໍ່ແມ່ຄ້າກ່ອນບາດ. ຕໍ່ຫຼາຍເລີຍ. ໂອ້ ບໍ່ຮອດໄດ້ລະ ຫວານໄດ້ໝາກນີ້ຫາ. ເອົາຕົວງາມໆ ໃຫ້ເຮົາແດ່. ເດ້ ຖ້າເອົາເລືອກເອງ. ມາເລືອກເອງ. ຄັນເລືອກໃຫ້ພັດບໍ່ຖືກໃຈ ເນາະ. ໂອ້ ໃຫ້ເລືອກເອງ. ແມ່ນຄວາມເຈົ້າ. ເມຍເຂົາຍັງເລືອກເອງ ເນາະ. ໂອ້ຍ ເຂົາຊິເລືອກໃຫ້ໄດ້. ແມ່ນລະ. ສັບນະ ສອງໝາກ 50 ເດີ. ເອົາສັບກັນຊິບໍ່ໄດ້ບໍ່? ເອົາສັບ. ເອົານ້ອຍລົງອີກໜ້ອຍໜຶ່ງ. ໜ້ອຍໜຶ່ງ. ເອົາ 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 ຫຼຸບກະຢ່າມັນດອກ. ເອີຍ ບໍ່ຫຼຸບນະ ໂປຣໂມດໃຫ້ຢູ່ນີ້. ໃຫ້ລູກຄ້າມາຊື້ຊ່ອຍຢູ່ນີ້. ພີ່ນ້ອງເອີຍ. ເອົານີ້ ປູກເອງບໍ່ຫຼຸດດອກ. ແມ່ລະປູກເອງ ຊື້ໄດ້. ຊື້ບໍ່? ຊື້. ອໍ ແມ່ຊື້. ມັນນະ ຊິເອົາຊ່ຳ ເອົາງາມໆ ອັນນີ້. ສຸກແລ້ວນະ. ບໍ່ ມັນສຸກໂພດ. ໂອ້ ເອົາແຕ່ຕົວນີ້ຊະ. ບໍ່ ມັນສຸກໂພດ. ອັນນີ້ກໍບໍ່ໄດ້ສຸກໂພດ ແລະຍັງແຂງຢູ່. ບໍ່ ບໍ່ ຊິຫາເລືອກເອົາ. ເລືອກໂລດແຫຼະ. ນີ້ນະ ບໍ່ໄດ້ເອົາໃຫຍ່ດອກເດີ ນີ້ເດີ ນີ້ນ້ອຍນີ້ນະ. ເອົາລົງໄປອີກບັດ. ໃຫ້ອີກ. ຂ້ອຍຂາຍສອງໝາກ 50 ກະ ໃຫ້ເວົ້າ ເວົ້າ. ປ້າ ເອົານ້ອຍຫຼຸດອີກເດີ ຫັ້ນຫຼຸດລົງອີກ. ຊ່ຳໃດ? ເອົາຊ່ຳນີ້ ເອົາ. ໃຫ້ນີ້. ໂອ້ຍ ແມ່ຄ້າກະໃຈຮ້າຍໃຈດຳແທ້. ໂອ້ຍ ບໍ່ໄດ້ໃຈດຳ. ເອົາ ຊື້ມາເປັນຕອນເມຍ. ໂອເຄເນາະ. ລູກຈະເປັນຕາແພງເນາະ. ແມ່ນ ແຕ່ແພງກໍເອົາມາຝາກໝາກແຕງຝາກລູກນີ້. ໂອ້ຍ ເປັນຕາແພງຄືຫຼານຂ້ອຍ. ຂ້ອຍກໍແນວນັ້ນກໍເປັນຕາແພງ. ບໍ່ ໝາກແຕງມາຝາກຫຼານບໍ່? ໂອ້ຍ ກະຫຼຸດໃຫ້ລະເດ້. ຂາຍສອງໝາກ 50 ເພິ່ນເອົາສາມໝາກ. ໃຜ ມັນກໍຊ່ຳກັນໄດ້ຫັ້ນ. ອໍ ອັນນັ້ນຕ່າງຫາກ. ຮະ? ອັນນັ້ນຫາກແຕ່ເກົ່າ ອັນນີ້ເອົາລົງໃໝ່. ເອົາລົງໃໝ່ກໍດີແລ້ວ ກໍຊ່ຳກັນຫັ້ນແຫຼະ. ອັນນັ້ນແຮ່ງໜ່ວຍໃຫຍ່ຫັ້ນນະເນາະ. ແລ້ວໃຜກໍບໍ່ມີຜູ້ບາຍ. ຮະ? ບໍ່ມີຜູ້ບາຍ ມີແຕ່ໂກງ. ບໍ່? ບັກໃຫຍ່ໆ ໜຶ່ງໄດ້ນີ້ນະ. ເລືອກເອົານີ້ກໍໄດ້. ຂາຍອອກ. ມາ ກໍມາ. ບໍ່ ໄດ້ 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 ນັ້ນເດ້. ໄດ້ ໄດ້ ໄດ້. ແພງ. ເບິດແລ້ວ. ຍັງມີລະ ເງິນໄປ 500 ຍັງມີຢູ່ 500 ບາດ. ເອົາບໍ່ຊັ້ນ 500 ນີ້. ເອົາ ບໍ່ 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 ນີ້. ເດັກນ້ອຍໄປໂຮງຮຽນເອົາໃຫ້ ເຂົາຍັງບໍ່ເອົາ. ຫຼານຂ້ອຍເຂົາບໍ່ເອົານະ. ໃຫ້ນັ້ນແລ້ວ. ແລ້ວເວົ້າວ່າບໍ່ມີເງິນນີ້ບໍ່ເຊື່ອ. ກໍມີແຫຼະ ມັນຊິເງິນເປັນຖົງ ອັນນີ້ປີກປາຍມັນດອກ ຫົວມັນຢູ່ໃນກະເປົາ. ປີກໃຫຍ່ບໍ່? ເອີ ປີກມັນ ປີກໃຫຍ່. ເອີ ຫາງມັນແຫຼະນະ ຫາງມັນ ຫາງມັນແຫຼະຊື່ ຫົວມັນຫາຍັງບໍ່ໄດ້ແກະ ເຂົ້າໃຈ. ໝາກໂມໄປໃສເບິດແຫຼະ? ໂອ້ຍ ຄືວ່າມັນຍັງບໍ່ຍ່າງ ຄັນບໍ່ເດືອນ 12 ພຸ້ນ. ບໍ່? ເອີ ເຂົາປູກໃໝ່ ປູກອີກດຽວນີ້ກະ ເຂົາປູກແລ້ວດຽວນີ້. ເອີ ເດືອນ 12 ໄດ້ກິນຈັກໜ້ອຍນີ້. ເອີ ປູກຢູ່ໝ່ອງເກົ່າຫັ້ນ. ເອີ ແລ້ວເຂົາກໍຍ້າຍເທື່ອກັບຫົວໄຮ່ໄປນາໝ່ອງເກົ່າ ກໍຫຍ້າຫຼາຍ ມັນເອົາບໍ່ໄດ້ເດ້ ຫຍ້າຫຼາຍ. ເອີ ເຂົາກໍຍ້າຍບ່ອນໃໝ່ ເຂົາປູກແລ້ວ ເທີເບິ່ງເດີ ເດືອນ 11 12 ຈົນຮອດເດືອນ 5 ບາດນີ້ ຍາວເລີຍ ຍາວເລີຍ. ອ້າວ ບັດນີ້ຂາຍຍາມແລ້ງກໍປູກຢູ່ໃສ? ປູກໄຮ່ນາອີກ. ເອີ ປູກໄຮ່ນາຕໍ່ເລີຍ. ເຮັດໄດ້ສາ ຄັນບໍ່ເອົາແບບນັ້ນມັນຊິໄດ້ເງິນ. ຜູ້ໄປແລ້ວໝາກອຶ ແຕ່ເຈົ້ານັ້ນຮັບຊື້ຢ່າງດຽວ. ຮັບຊື້ຢ່າງດຽວຂ້ອຍ. ເອີ ເຮັດບໍ່ໄດ້ເມື່ອຍ. ໂອ້ຍ ເມື່ອຍ. ມາຂາຍກໍພໍແຮງແຫຼະເນາະ. ໄດ້ໃຜມີເຕັມເຮືອນເຕັມຊານ. ກໍບໍ່ໃຫ້ລູກໃຫ້ຫຼານມາຂາຍຂະນັ້ນ. ເຈົ້າ ສ່ຳລູກຂ້ອຍຜູ້ທີສາມ ຫັ້ນແລ້ວ ຄືບໍ່ໃຫ້ລູກໃຫ້ຫຼານມາຂາຍ ເມື່ອຍກໍ ໄປເຮັດໄຮ່ເຮັດນາ. ບໍ່ ອັນນີ້ກໍສ່ວນແມ່ເຮັດຕ່າງຫາກ. ຫາກິນວັນໆ ຊື້ໄດ້ ໄດ້ແລ້ວກໍຊື້ກິນ. ໂອ້ຍ ບໍ່ໄດ້ຫຍຸ້ງກ່ຽວນຳລູກນຳຫຼານດອກ ພໍໄປໄດ້ມາໄດ້. ເວົ້າຄືເນາະ. ອັນນີ້ຫັ້ນແຫຼະ. ເຄີຍໄດ້ໃຜມີໝົດແລ້ວ. ໂດຍ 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 ເອົາ ສູ້ໆ ສູ້ໆ ໄປ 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 ສູ້ໄປ ສູ້ໄປ. ໂອ້ຍ ໄປພີ່ນ້ອງເອີຍ ມີແຕ່ນັ້ນລະ ບ່າວຕຽງກໍຂໍໂຕເດີນທາງໄປຕໍ່ກ່ອນ ຊື້ໝາກແຕງໄປຝາກເຮືອນລະຖົງ ເຮືອນລະຖົງ ພໍແລ້ວ ບໍ່ມີເງິນມີຄຳ ຊ່ອຍກັນໄປຢ້ຽມໄປຢາມ ພີ່ນ້ອງເນາະ. ອ່ະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍໃຫ້ກຳລັງໃຈຕະຫຼອດມາ ພີ່ນ້ອງເອີຍ. ໄປຕໍ່ກ່ອນ ດຽວຊິເຂົ້າໄປຢ້ຽມເພິ່ນແຫຼະ ນ້ອງໆເພິ່ນ ທັງບ້ານດົງໝາກແງວແດ່ ບ້ານດົງພຸງແດ່ ບ້ານນ້ອງສາຍໄໝ ແວະຊື້ໝາກແຕງ ພີ່ນ້ອງເອີຍ. ໄປ ບາຍບາຍ ເຈີກັນ ລົດມາແລ້ວ.